ເປັນບ້າເປັນລ່ວງງຳຮອດ ມັນເວົ້າຮອດແຕ່ພະຍານາກ ເວົ້າຮອດແຕ່ອັນ ຈຸເຂົາຜູ້ຍ່າງພຸ້ນ ມັນວ່າ ເຂົາຄົນດີ ເຂົາຄົນດີ ດຶກຄັງເຂົາຢູ່ ເຂົາອີມີລູກມີເມຍ ອີຕົ້ນລູກອີຕົ້ນເມຍເຂົາ ເຮົາບໍ່ມີລູກມີເມຍ ປ່ອຍເຮົາອອກອັນເດີ ບໍ່ເຮີເຮົາແຕ່ຕາຍແທນເອົາເດີ ມັນກໍ ມີຄວາມເປັນຈິງແທ້ປະການໃດ? ແມ່ຂອງພູຜາບອກວ່າ ຫຼັງຈາກອອກຈາກຖ້ຳ ພູຜາປ່ຽນໄປເໝືອນບໍ່ແມ່ນພູຜາຄົນເດີມ, ເໝືອນບໍ່ແມ່ນທ້າວມືດຄົນເດີມ, ກາງຄືນບໍ່ຫຼັບບໍ່ນອນ, ມີແຕ່ຈົ່ມ, ມີແຕ່ເວົ້າ, ມີແຕ່ໃບ້ຢູ່ຄົນດຽວ, ບອກວ່າເສຍໃຈ, ບອກວ່າຄືບໍ່ເອົາຕົນເອງໄປແທນ ແລກເອົາສອງຄົນນັ້ນອອກມາ, ເພາະວ່າເຂົາເຈົ້າມີລູກມີເມຍແລ້ວ ວ່າຊັ້ນເດ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ. ເປັນເລື່ອງລາວທີ່ມັນເກີດຂຶ້ນມື້ວານມື້ກ່ອນນີ້ແຫຼະ, ຫຼັງຈາກທີ່ເລື່ອງລາວກ່ຽວກັບເລື່ອງເງິນໆທອງໆ ກ່ຽວກັບເລື່ອງຜິດສັນຍອກສັນຍາສາບານກັບພະຍານົງພະຍານາກນັ້ນລະ, ກໍໄດ້ມີການໂທເຄຍໃຈກັນລະຫວ່າງຄອບຄົວສີ່ຄອບຄົວ ແລ້ວກໍກັບແມ່ຂອງທ້າວມືດ. ແມ່ຂອງທ້າວມືດໄດ້ເວົ້າຫຼາຍປະໂຫຍກທີ່ເຮັດໃຫ້ຜູ້ຟັງຟັງແລ້ວຮູ້ສຶກວ່າຂົນຫົວລຸກຂົນໜາວແຕກ, ບອກວ່າທ້າວມືດຫຼັງຈາກອອກຈາກຖ້ຳມາເປັນຄົນລະຄົນ, ເປັນຄົນທີ່ສະຕິບໍ່ດີ, ເປັນຄົນທີ່ສະຕິຟັ່ນເຟືອນແລ້ວ. ດຶງສາຍໄຟອອກຈາກເຮືອນໄປໃສ່ຕູບໜ້າບ້ານ, ເຮືອນມີກໍບໍ່ນອນວ່າຊັ້ນ ແລະ ຊ້ຳບໍ່ໜຳນະ ມ້າງເຮືອນໝົດ, ຝາເຮືອນນີ້ນະ ມ້າງອອກວ່າຊັ້ນເດ້, ມ້າງອອກໃຫ້ໂລ່ງໂຈ້ງເລີຍ. ແລ້ວແຕ່ລະຄ່ຳແຕ່ລະຄືນນີ້ ລະເມີເພ້ອຝັນເວົ້າຄົນດຽວ ຄືຈົ່ມຄົນດຽວ ຮ້ອງໄຫ້ເສຍໃຈ. ຈັບໃຈຄວາມໄດ້ວ່າເປັນຫຍັງຄືບໍ່ເອົາທ້າວມືດນີ້ນະ, ເປັນຫຍັງຄືບໍ່ເອົາທ້າວມືດໄປແທນສອງຄົນນັ້ນ? ສອງຄົນນັ້ນເຂົາມີພາລະ, ເຂົາມີລູກມີເຕົ້າ, ເຂົາມີເມຍ, ເປັນຫຍັງຄືບໍ່ປ່ອຍສອງຄົນນັ້ນອອກມາ ແລ້ວເອົາໂຕຂອງເພິ່ນ ຂອງຊື່ວ່າທ້າວມືດນີ້ໄປແທນ? ເຫັນບໍ່ ທ້າວມືດຈົ່ມແບບນີ້ຢູ່ຕະຫຼອດທັງຄືນວ່າຊັ້ນ. ຈົນເຮັດໃຫ້ພໍ່ແມ່ກະທົນບໍ່ໄດ້, ເຮັດໃຫ້ພໍ່ແມ່ຮ້າຍດ່າ, ຮ້າຍດ່າ, ໄປເອີ້ນຍາດຕິພີ່ນ້ອງມາຊ່ວຍເວົ້າຊ່ວຍເຈລະຈາ ກະມາຮ້າຍມາດ່າກັນ, ທ້າວມືດກະບໍ່ຟັງ. ໄປຢືມລຳໂພງເຂົາມາຟັງ ເປີດຕຸ້ມໆໆ ທັງເວັນທັງຄືນວ່າຊັ້ນ, ຈົນລຳໂພງ ຈົນເຄື່ອງສຽງເຂົາເປ່ເຂົາເພວ່າຊັ້ນເດ. ຫຼັງຈາກຍາດຕິພີ່ນ້ອງພໍ່ແມ່ພາກັນຮ້າຍກັນດ່າ, ປິດເຄື່ອງ ບລັອກໝົດທຸກຄົນ, ຂີ່ລົດອອກຈາກເຮືອນຕອນກາງເດິກ 2-3 ໂມງເຊົ້າ, ໜີອອກຈາກກາງເດິກ, ເປັນທີ່ມາເຮັດໃຫ້ພວກເຮົາເຫັນຄລິບໄລຟ໌ສົດຕອນກາງຄືນ ທີ່ທ້າວມືດຂີ່ລົດອອກຈາກລ່ອງແຈ້ງ ມຸ່ງໜ້າມາສູ່ນະຄອນຫຼວງວຽງຈັນນັ້ນເອງ ທຸກຄົນເອີຍ. ປາດໂທ້ ມັນມີທີ່ໄປທີ່ມາແນວນີ້ເອງຫວາ? ຫຼືວ່າສະຕິຟັ່ນເຟືອນແທ້ບໍ່? ຫຼັງຈາກທີ່ເຂົ້າໄປເອົາຂອງໃນຖ້ຳ ຫຼືວ່າມັນເປັນແນວໃດ? ອັນນີ້ຂ້ອຍບໍ່ຟັນທົງລາຍລະອຽດ ໃຫ້ທຸກຄົນໄປຟັງຈາກປາກຂອງແມ່ທ້າວມືດ ຫຼືວ່າແມ່ພູຜາ ໄປຟັງເລີຍທຸກຄົນ. ມັນເບິ່ງເອີຍ ມັນບໍ່ຫຼັບມັນບໍ່ນອນ. ເອົາຕູ້ແມ່ຝົນມາຟັງກໍຈົນເພ. ເອົາຕູ້ອັນຖ່ານມາຟັງອີກ ເພື່ອໄປບອກໄປຫ້າມກໍບໍ່ໄດ້. ເຮົາບໍ່ຮູ້ແນວຊິເຮັດເລີຍ. ເປັນແບບປະສາດມັນຫຼອນເນາະ ມັນລະໄປເນາະ. ເອີ ຫຼອນເລີຍນະ. ຖາມບໍ່ໝົດ ແມ່ເຈົ້າຢາກຮູ້ລາຍລະອຽດ. ແມ່ເຈົ້າກໍເບິ່ງເຮືອນນີ້ ເຮົາຈະເບິ່ງ. ໂອ້ ມັນມ້າງໝົດເຮືອນມັນຈັ່ງໜີເນາະ. ເອີ ມັນທັບມັນມ້າງເດ້ ປະຕູເຮືອນເຮົານີ້. ໂອ້ ເປັນ ເມື່ອຍມັນເຮັດເລີຍ ເຮົາວ່າ. ມັນລຶບອອກໄຟ. ນ້າສາວເພິ່ນໂທຫາ ເຮົາວ່າ ເອີຍ ມັນເປັນປະສາດແລ້ວແມ່ຄານເອີຍ ລູກເຮົາຕອນທີ່ເປັນທຳອິດຫັ້ນກໍຄືບໍ່ມືດຫັ້ນແຫຼະ ມັນເບິ່ຍ ເປັນແນວບໍ່ມືດຫັ້ນ ຊອກຫາຕິດຕໍ່ມັນຢູ່ທາງເດີ ຊິໄປຍົວະໄປອ້ອຍມັນມາປົວ ເຮົາບໍ່ຮູ້ແນວ ເບີຫັ້ນມັນບລັອກຖິ້ມໝົດແຫຼະ ເບິ່ງສາຍໄຟນີ້ນີ້ ມັນຕໍ່ສາຍໄຟມາເຂົ້າຢູ່ນີ້ນີ້ ສາຍໄຟ ມັນຕັດເນັດສາຍໄຟຫັ້ນນະເນາະ ມັນຕັດ ມັນມ້າງໝົດເຮືອນຫັ້ນ ຕັດສາຍໄຟພ້ອມ ມັນຈັ່ງໜີເນາະ. ໃນຫ້ອງນ້ຳ ມັນມ້າງ ມັນທຸບຖິ້ມໝົດນີ້ນີ້ ຊິມີ. ໂອ້ຍ ມັນເອົາໄປຕົວນີ້ ຢ່າເອົາເຮັດແນວນີ້ນະ ຮັບຢູ່ ທັກທາຍຕົວນີ້ ມັນເຮັດເພເມັດ ມັນຈັ່ງໜີເນາະ ເປັນບ້າເນາະ. ເປັນບ້າເປັນງາມຮອດ ມັນເວົ້າຮອດແຕ່ພະຍານາກ ເວົ້າຮອດແຕ່ອັນ ຢູ່ເຂົາຜູ້ຍ່າງພຸ້ນ ມັນວ່າ ເຂົາຄົນດີ ເຂົາຄົນດີ ດຶກຄັງເຂົາຢູ່ ເຂົາອີມີລູກມີເມຍ ອີຕົ້ນລູກອີຕົ້ນເມຍເຂົາ ເຮົາບໍ່ມີລູກມີເມຍ ປ່ອຍເຮົາອອກອັນເດີ ບໍ່ໃຫ້ເຮົາແຕ່ຕາຍແທນເອົາເດີ ມັນກະເມື່ອຍກະວ່ານະ ຕົວວ່າ ເຮົາບໍ່ຮູ້ແນວເລີຍ. ສາຍໄຟພັດລົມອັນເດີ ມັນຕັດເຮັດເປັນທ່ອນ ເປັນທ່ອນ ເປັນທ່ອນປະ ມັນວ່າມັນແປງ. ເອີ ມັນຫຼອນແລ້ວອັນນັ້ນນະ. ມັນຫຼອນແລ້ວອັນນັ້ນນະ. ເອີ ມັນຫຼອນ ມັນເບື່ອຍລະ. ມັນເບື່ອຍ ມັນຫຼອນແນວນັ້ນກະ ອັນນີ້ກະ ຄັນວ່າບໍ່ສ້າງພາບແນວນັ້ນກໍໄຄລະບໍ່ ຫຼອນກະຫຼອນແນວອື່ນຊະ ບໍ່ເຮັດ ເຮັດເອົາລົງເຟສຫັ້ນ ສີ່ຄົນເຂົານີ້ນະ. ວ່າເຮົາບໍ່ຮູ້ແນວເລີຍ ເຮົາບໍ່ຮູ້ແນວຊິລົມຊິວ່າເລີຍນະ. ເຊົ້າແມ່ໂທຂຶ້ນມາ ມາເຮົາກໍວ່າ ເອີ ບໍ່ຮູ້ແນວເດີຊິເຮັດ ມາແລ້ວລະວ່າ ເຮົາຂຶ້ນໄປຫານຳຕູ້ພຸ້ນ ອັນລົມເລື່ອງອັນທໍ່ນ້ຳ ເອົາທໍ່ນ້ຳບໍລິສັດອັນທີ່ໂຄ້ງຫັ້ນມາຕໍ່ຫັ້ນ ເຮົາຢາກໄດ້ ເຮົາລະວ່າ ເອີ ເຂົາກໍໂທມາແຫຼະ ເຮົາໄປພຸ້ນນັ້ນ ເລື່ອງເຂົ້ານ້ຳເດີຫັ້ນ ຊິໃສ່ໃຫ້ສູ່ເຂົ້າຫັ້ນ ເຮົາຍັງບໍ່ໄດ້. ຫຼັງຈາກພວກເຈົ້າໄດ້ຟັງແມ່ຂອງພູຜາຟັງແລ້ວ ພວກເຈົ້າຮູ້ສຶກວ່າເປັນແນວໃດ? ທ້າວມືດເປັນແນວນັ້ນແທ້ບໍ່? ຂ້ອຍກໍມາສັງເກດເບິ່ງລາວໄລຟ໌ສົດແຕ່ລະເທື່ອ ລາວກໍບໍ່ຄ່ອຍເວົ້າຄ່ອຍຈາເດ້ ບາງຄັ້ງກໍໄລຟ໌ສົດແລ້ວກໍປ່ອຍໄລຟ໌ສົດໄປ ເວົ້າໜ້ອຍ ດ້ວຍຄວາມວ່າບໍ່ລຶ້ງສະຖານະການ ດ້ວຍຄວາມວ່າບໍ່ລຶ້ງຕໍ່ກ້ອງບໍ່ ຫຼືວ່າແນວໃດ ອັນນີ້ຂ້ອຍບໍ່ຮູ້. ແຕ່ຖາມວ່າພູຜາໄຫ້ແທ້ບໍ່? ແຕ່ລະຄືນໄຫ້. ເຄີຍໄດ້ຍິນລາວໄລຟ໌ສົດເທື່ອໜຶ່ງ ລາວວ່າລາວໄລຟ໌ສົດ ລາວຈຸກອົກ ລາວເວົ້າຫຍັງບໍ່ໄດ້ ລາວຮ້ອງໄຫ້. ແລະ ກ່ອນໜ້າທີ່ລາວຈະໜີອອກຈາກບ້ານ ໜີອອກຈາກເຮືອນ ລາວໄດ້ໄປຢືນຢູ່ໃຕ້ສະພານ ໃກ້ກັບໝູ່ບ້ານ ມີສາຍນ້ຳໃຫຍ່ແຫ່ງໜຶ່ງເນາະ ລາວບອກວ່າຂໍລາ ຂໍລາ ຂໍຈາກບ້ານຢູ່ອາໄສ ລາວວ່ານະ ຊິຂໍໄປທາງໄກ. ຂ້ອຍກໍບໍ່ຄິດບໍ່ຝັນວ່າລາວຊິໄປຫາໃຜ ຫຼືວ່າຈັ່ງໃດ. ຜົນສຸດທ້າຍແລ້ວກໍຄືມີພະອາຈານ ໜ້າຈະມີພະອາຈານນີ້ແຫຼະ ສົ່ງຫາ ຫຼືວ່າໂອ້ລົມພູດຄຸຍກັບເພິ່ນບໍ ເພິ່ນຈຶ່ງລົງມາຫາພະອາຈານ. ແຕ່ວ່າຕອນນີ້ເນາະ ກໍຖືວ່າລາວປອດໄພແລ້ວ. ລາວໄດ້ມາຊົນກັບຮົ່ມກາສາວະພັດ ມາຢູ່ໃນສິນໃນທຳ. ຄົນເຮົານະ ລອດຄວາມເປັນຄວາມຕຸຍ ຢູ່ໃນຖ້ຳມືດໆອອກມາ ຊິບໍ່ໃຫ້ສະຕິຟັ່ນເຟືອນ ຊິບໍ່ໃຫ້ເກີດຟຸ້ງຊ່ານໄດ້ຈັ່ງໃດທຸກຄົນເນາະ. ມັນກໍຕ້ອງເປັນແນວນັ້ນແຫຼະ ມັນກໍຕ້ອງມີແນວລະແວງ ມີແນວຄິດຫຼາຍສິ່ງຫຼາຍຢ່າງແລ້ວແຫຼະ. ແຕ່ວ່າເປັນເສັ້ນທາງທີ່ເລືອກທີ່ຖືກຕ້ອງແລ້ວ ທີ່ເຂົ້າວັດຟັງທຳ ອາໄສຊາຍຜ້າເຫຼືອງຂອງຫຼວງພໍ່ມາຂັດເກົາຈິດໃຈ ແລະ ຂ້ອຍກໍຫວັງວ່າສະຕິເນາະ ປັນຍາຂອງພູຜາຈະກັບຄືນມາໄວໆນີ້ເນາະ ທ່ານຜູ້ຊົມ FC ແຟນຄລັບເດີ. ອັນນີ້ກໍບໍ່ຕ້ອງເຊື່ອຜູ້ໃດເດີທຸກຄົນເດີ ແຕ່ວ່າກໍແມ່ເພິ່ນເວົ້າເອງ ຄັນບໍ່ເຊື່ອກໍເປັນຕາເຊື່ອໄດ໋ທຸກຄົນເອີຍ. ບໍ່ແມ່ນວ່າຄົນອື່ນເວົ້າ ຄັນວ່າຄົນອື່ນເວົ້າ ຄອບຄົວຄົນອື່ນເວົ້າ ເຮົາກໍຊິວ່າເຂົາປັກປຳພູຜາ ແຕ່ວ່າອັນນີ້ແມ່ເພິ່ນເວົ້າເອງເນາະ. ແຕ່ວ່າເຮົາກໍຍັງບໍ່ເຊື່ອປານໃດ ກໍໃຫ້ FC ແຟນຄລັບຝັ່ງລາວຝັ່ງໄທກໍພາກັນຊັ່ງຊາເອົາເດີທຸກຄົນເນາະ. ເອົາ ສຳລັບຄລິບນີ້ພວກເຈົ້າໄດ້ຟັງແລ້ວ ມີຄຳຄິດຄຳເຫັນແນວໃດ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ ມາແລກປ່ຽນບົດຮຽນນຳກັນໄດ້. ຝາກກົດໄລກົດແຊ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ.